ສະບາຍດີພີ່ນ້ອງເນາະ, ມື້ນີ້ມາເບິ່ງການສູ້ຊີວິດຂອງຊົນເຜົ່າຕາໂອ້ຍເນາະ. ນີ້ລູກສາວເນາະ ເຮັດມັນພີ່ນ້ອງເນາະ, ແຕ່ລົດໄຖລົງບໍ່ໄດ້ ອາໄສແບກເອົາເນາະ. ໂອ້ ຊິໂຈມຂຶ້ນລົດພີ່ນ້ອງເນາະ. ໂຈມຂຶ້ນລົດ. ໂອ້ຍ ໂຈມບໍ່ໄດ້ ໂຈມບໍ່ໄດ້. ໄດ້ບໍ່ ໄດ້ບໍ່ ໄດ້ບໍ່? ໄດ້ບໍ່? ບໍ່ໄດ້ພີ່ນ້ອງ ບໍ່ໄດ້. ເບິ່ງຊົງແລ້ວບໍ່ໄດ້ຮະ ບໍ່ໄດ້ເລີຍ. ປະເນາະພີ່ນ້ອງ ເຊົ້າມື້ນີ້ຖ້າພໍ່ມາພຸ້ນເນາະ ຖ້າພໍ່ມາແລ້ວເຊົາເມື່ອຍເລີຍ ນອນເຊົາເມື່ອຍເລີຍ. ນີ້ການສູ້ຊີວິດພີ່ນ້ອງເອີຍເນາະ ເພື່ອຄວາມຢູ່ລອດເນາະ. ພໍ່ແມ່ກໍທຸກຍາກ. ນີ້ພໍ່ມາແລ້ວເນາະ ພໍ່ຕອກໃສ່ລົດບາດນີ້ເນາະ ໃສ່ຖັງລົດໄຖພີ່ນ້ອງເນາະ. ນີ້ ເຮົາເປັນພໍ່ກໍຍົກໄດ້ເນາະ ແຕ່ເດັກນ້ອຍກໍຍົກບໍ່ໄດ້ເນາະພີ່ນ້ອງເນາະ. ແຕ່ຖ້າບໍ່ອາໄສເພິ່ນ ເດັກນ້ອຍກໍຊ່ວຍກັນເນາະພີ່ນ້ອງເນາະ, ພໍໄດ້ຊ່ວຍແຮງກັນເລັກໆນ້ອຍໆເນາະພີ່ນ້ອງເນາະ. ນີ້ຄືວິຖີຊີວິດຂອງຊົນເຜົ່າພີ່ນ້ອງເນາະ. ເຮັດມັນຕົ້ນ ຢູ່ຊົນເຜົ່າຕາໂອ້ຍເນາະ ເຂດພູດອຍ ແຖວເມືອງຕາໂອ້ຍ ແຂວງສາລະວັນພີ່ນ້ອງເນາະ. ຜູ້ສາວຜູ້ໜຶ່ງກະກັບແມ່ເພິ່ນກະເອົາມັນໃສ່ສອບພີ່ນ້ອງເນາະ ຖອກ ຖອກແລ້ວຂົນຕໍ່ ຂົນແລ້ວຖອກພີ່ນ້ອງເນາະ. ຄວາມທຸກຍາກພີ່ນ້ອງເອີຍເນາະ ບໍ່ໃຫ້ເວົ້າເນາະ ຄວາມສູ້ຊີວິດ. ຄັນມີລົດຊິງຄືໝູ່ກໍໄດ້ເນາະພີ່ນ້ອງເນາະ, ແຕ່ເຮົາບໍ່ມີລົດຊິງ ອາໄສລົດໄຖ ຂຶ້ນຄ່ອຍບໍ່ໄດ້ພີ່ນ້ອງເນາະ. ເຂດເຮົາເປັນເຂດພູດອຍ ຕ້ອງໄດ້ພະຍາຍາມບຸກບືນເນາະ ເພື່ອຄວາມຢູ່ລອດ ກໍຄືແບກເອົາ ໃສ່ຖັງລົດໄຖ ໃສ່ຖັງກໍບໍ່ເຕັມດອກພີ່ນ້ອງເນາະ, ຄັນເຕັມແລ້ວມັນໄປບໍ່ໄຫວເນາະ. ໃສ່ເທື່ອລະໜ້ອຍ ເທື່ອລະໜ້ອຍ. ແບກເອົາ ປົງແລ້ວຖອກ ຖອກແລ້ວຂົນຕໍ່ພີ່ນ້ອງເນາະ. ດົນແລ້ວບໍ່ໄດ້ລົງຄລິບພີ່ນ້ອງເອີຍເນາະ. ນີ້ ຫາກະວຽກຫຼາຍ ຫາກະເລີ່ມລົງມື້ນີ້ເນາະ. ຂໍພາກເປັນສຽງພາກເດີພີ່ນ້ອງເດີເນາະ ເພາະວ່າລົມແຮງເນາະ ສຽງບໍ່ຊັດ ເຖິງເຮັດວຽກແດ່ເນາະ ມັນເມື່ອຍເນາະ ກໍເລີຍຕັ້ງວິດີໂອໄວ້ ໃສ່ພາກສຽງເອົາເນາະພີ່ນ້ອງເນາະ ໃຫ້ພີ່ນ້ອງໄດ້ຮັບຮູ້ ຮັບຊົມວິຖີຊີວິດຂອງຊົນເຜົ່າພີ່ນ້ອງເນາະ. ເຮັດແບບນີ້ນີ້ເກືອບ 50-60% ເນາະ ໃນເມືອງຕາໂອ້ຍ ເພາະວ່າເປັນເຂດພູດອຍເນາະ. ຈະຊ່ວຍກັນກັບລູກກັບເຕົ້ານີ້ແຫຼະພີ່ນ້ອງເອີຍເນາະ. ເຮົາກໍທຸກ ເກີດເປັນລູກຄົນທຸກກໍຕ້ອງທຸກໄປນຳພີ່ນ້ອງເນາະ. ມື້ໃດບໍ່ໄດ້ໄປໂຮງຮຽນ ກໍຊ່ວຍພໍ່ແມ່ແນວນີ້ແຫຼະພີ່ນ້ອງເອີຍ. ເຂດຊົນນະບົດ. ນີ້ລູກສາວຜູ້ທີສອງເນາະ ກໍໃສ່ສອບໝົດແລ້ວພີ່ນ້ອງເນາະ. ປົງໄວ້ ເອົາຂຶ້ນບໍ່ໄດ້. ນີ້ແມ່ນະ ໃສ່ສອບໝົດແລ້ວກໍແບກ ຊ່ວຍກັນແບກເນາະ. ນີ້ພໍ່ເນາະ ກໍຊ່ວຍກັນແບກ ຜູ້ລະເລັກຜູ້ລະນ້ອຍເນາະ. ພໍໄດ້ຊ່ວຍກັນພີ່ນ້ອງເນາະ. ຂຶ້ນໄປຖອກພີ່ນ້ອງເນາະ. ຖອກ ລູກສາວນ້ອຍກໍເອົາແຄມເນາະ ດອກແຄມ ຫັກດອກແຄມພໍໄດ້ຂາຍໂລ 2000 ພີ່ນ້ອງເນາະ ຢູ່ບ້ານ. ພັກທ່ຽງແລ້ວລູກສາວໄປຫັກດອກແຄມເນາະ. ຄລິບນີ້ກໍຊິມີເທົ່ານີ້ພີ່ນ້ອງເນາະ ເພາະວ່າໃສ່ໃຫ້ພີ່ນ້ອງຮັບຊົມວິຖີຊີວິດຂອງຊົນເຜົ່າເນາະພີ່ນ້ອງເນາະ.